ກະທັກທາຍສະບາຍດີທຸກຄົນ ສະບາຍດີຕອນເຊົ້າໆນະ ຢູ່ຕີນພູຄືເກົ່າມື້ນີ້ທຸກຄົນ. ເຮົາກະຫ້າງຫາກະກຽມນີ້ ເຮົາຊິຂຶ້ນພູນີ້. ຕອນນີ້ເຮົາກະມາຮອດຕີນພູນະ ຮອດຕີນພູແລ້ວເຮົາຊິກິນເຂົ້າກິນນ້ຳ ກິນເຂົ້າກິນນ້ຳແລ້ວເຮົາກະຊິເອົາລົດຂຶ້ນບາດນີ້ ເພາະວ່າລົດນີ້ກະ ເຮົາກະມາສອງຄັນທຸກຄົນເນາະ ລົດໄຖແດ່ ລົດຈັກແດ່ ລົດຈັກກະຄືລົດຈັກນາຍພານແຫຼະເອົາຂຶ້ນເນາະ. ມາຮອດທີມງານເຮົາກະກິນເຂົ້າ ຈີ່ຊີ້ນຈີ່ໜັງນີ້ແຫຼະກິນ. ນີ້ແມ່ທັບກຸ້ງເພິ່ນກະຈີ່ນົກ ທ່ານມອງກະຈີ່ໜັງ ຕັ້ງໄຟໄດ້ໝົດ. ໜັງອີ່ຫຍັງນາຍພານ? ໜັງງົວ ງົວເຖົ້າ. ໂດນປະໄວ້ກໍໄດ້ເຮີ້ຍ. ເອີ ຊິໂດນປະໄວ້. ທີມງານນັກລ່າເຮົາກໍມີສີ່ໂຕບໍ່ມານຳ. ໝາກແຕງກໍມີທຸກຄົນ ນີ້ ຊີ້ນຫຼອດນີ້ກໍມີ. ມາ ມາ ກິນເຂົ້ານຳກັນບັດນີ້. ໂອ້ ກັບເຂົ້າເຮົາ ກິນແຈ່ວກ່ອນມື້ນີ້ ກັບບັກແຕງນີ້ແຫຼະ ກິນໄປກ່ອນ. ມັນເຕັກດຽວໜຶ່ງຫັ້ນ ນັ້ນນະເນາະ ຂາຄັນຫົກເນາະ. ອ້າຍເຫັນບໍ່ລົດນີ້ແຫຼະ ແນມເບິ່ງຄືຈະ ບັດເຮົາລົດຈັກໄປເດີ ຊິໄປທັກ ເປັນແບບນັ້ນບໍ່? ກິນເຂົ້າກິນນ້ຳແລ້ວກໍເອົາລົດຈັກຂຶ້ນກ່ອນບັດນີ້ທຸກຄົນເອີຍ. ໂອ້ ໃຄຢູ່ດອກ ມັນເບົາ. ຍ່າງໃສ່ລົດ ຍ່າງໃສ່ລົດເລີຍ ກາບມັນນີ້ແກະອອກເບິດ ກາບມັນ. ໂອ້ ຍໍ ຍໍທາງໜ້າ ຍໍ ຍໍທາງໜ້າກ່ອນ ຍໍກິ່ງມາ ຍໍກິ່ງມັນໄປທີດຽວກະເວີຍ. ດຽວຍໍ ຂ້ອຍຊິເປັນຄົນດັນເດີ. ຂຶ້ນນີ້ເດີບໍ່? ຂຶ້ນເນາະ ຂຶ້ນໂລດ ຍໍ ເອົາ ດຽວ ດຽວ. ກຳເບຣກໃຫ້ເດີ ເດີ ດຽວ ດຽວ ກົດເບຣກກ່ອນບໍ່? ບໍ່ ປິດໂລດ. ເອົາ ເອົາຄືນເລີຍທາງໜ້າເດີ. ເອົາ ຫາມ ຫາມທາງໜ້າຂຶ້ນ ຫາມຂຶ້ນນັ້ນເລີຍ. ເອົາ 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 ເອີ ດຽວເດີ ເອີ ບິດກັນເດີ. ຖືວ່າລົດຈັກເຮົາກໍເອົາຂຶ້ນວິດພັກແລກແລ້ວທຸກຄົນເອີຍ. ໄປຍູ້ລົດໄຖຊ່ອຍກັນອີກກ່ອນ ຍັງອີກລົດໄຖນະ. ທ່ານຮຽງເປັນຄົນຂັບຂຶ້ນຄືເກົ່າ. ເຮັດ ເຮັດ ໂອ້ ໜັກແຕ່ນ້ຳກິນ. ຊາວບ້ານເພິ່ນກໍເອົາລົດໄຖຂຶ້ນມາຄືກັນ ຂອງເຂົາເຈົ້າມາ. ໃຄແນ່ ແຕ່ວ່າລົດໄຖເຂົາມັນເບົານະ. ສ່ວນລົດໄຖທີມງານເຮົານີ້ ໂອ້ຍ ໜັກແຕ່ນ້ຳກິນ ເຄື່ອງຂອງກໍບໍ່ແຮງ. ເອົາ ລົດເຮົານີ້ກໍຊິໃຊ້ເຊືອກດຶງຫົວມັນອີກທີໜຶ່ງນະ. ຖ້າເຮົາບໍ່ດຶງຫົວມັນນຳນີ້ ມັນກໍຈະບໍ່ຂຶ້ນ ເພາະວ່າມັນຊັນອີ່ຫຼີບ່ອນນີ້ທຸກຄົນ. ເອົາ ຄັນທີສອງເຂົ້າມາແລ້ວບັດນີ້ ເຮັດ ເຮັດ. ໂອ້ ຖືວ່າໄດ້ເລື່ອງເພິ່ນຂັບນີ້ທຸກຄົນເອີຍ ຊຽນຂະໜາດ ຊຽນເປັນຊຽນ. ເອົາ ໂອ້ ຊຽນເປັນຊຽນເນາະ ຄັກໆໆໆ. ຖືວ່າວິດບ່ອນຍາກໆເລີຍທຸກຄົນເອີຍເນາະ ແຕ່ວ່າພາກເທິງກະ ພາກສຸດທ້າຍກະຍາກຄືກັນ ຍາມຝົນຕົກນະ ມັນຍາກຕົວນັ້ນ ແຕ່ວ່າຊ່ວງນີ້ຝົນບໍ່ຄ່ອຍຕົກ ກະບໍ່ຄ່ອຍປານໃດ ຖືວ່າແລ່ນຂຶ້ນເລີຍ. ໂອ້ ໄກ່ນາຍພານກະຫອບ ມັນເອົາ ມັນຮ້ອນແຮງທຸກຄົນ ນີ້ ຮ້ອນຂະໜາດ. ພັກຜ່ອນກ່ອນບັດນີ້ທຸກຄົນເອີຍ ເມື່ອຍແຮງຫຼາຍ ຍັງພາກສຸດທ້າຍ. ບັດນີ້ ຫຼັງຈາກເຮົາພັກຜ່ອນເທິງເຕີບແລ້ວ ເດີນທາງຕໍ່ບັດນີ້ທຸກຄົນ ຍັງພາກສຸດທ້າຍເນາະ ຖືວ່າເຮົາລໍຖ້າທີມງານເພິ່ນມາຢູ່ ຫາຢູ່ຫາກິນແລ້ວ ເພິ່ນເອົາລົດລົງວິດແລ້ວ ເຮົາກໍຊິເອົາຂຶ້ນຕໍ່ບັດນີ້ທຸກຄົນ. ໄປ ຢຽບບັດນີ້ ຫົວ ໄປແມ່ທັບ. ຕອນນີ້ກໍຂຶ້ນວິດເປັນທີ່ຮຽບຮ້ອຍທຸກຄົນ. ໂອ້ ເມື່ອຍຂະໜາດ. ລົດຈັກເຮົາກໍຄືເອົາຂຶ້ນຮຽບຮ້ອຍ ແລ້ວກໍລົດໄຖເອົາຂຶ້ນຮຽບຮ້ອຍທຸກຄົນ. ແລ້ວກໍນາຍພານເອງກໍຊິຂີ່ລົດຈັກນີ້ແຫຼະ ສ່ວນທີມງານກໍຂີ່ລົດໄຖເນາະ. ກຳລັງວ່າຊິໄປຄັກໆ ຜ່ານມອງໜຶ່ງບາດດຽວຫັກໂປະເລີຍ. ໂອ້ ຍັງຊານຊະ ງານອອກເບິ່ງ ເພິ່ນພັກຜ່ອນມາເຫິງແລ້ວ. ເອົາໄມ້ນຳເຈົ້າ ນີ້ງານໂຕນີ້ນີ້ອອກກ່ອນນີ້ ນັດສະປຣິງອອກ. ເອົ້າ ໃຄແນ່ ແຕ່ວ່າພານໃຫຍ່ເພິ່ນຮູ້ວິທີເຮັດ ບໍ່ຮູ້ວ່າເພິ່ນຊິເຮັດວິທີໃດນະ. ໄປ ບາດນີ້ ໂອ້ ເພື່ອຊິຮອດ 12 ໂມງພໍດີເລີຍ. ເຂົ້າສັນຍານໜຶ່ງ ເຂົ້າຖ້າໃຄຢູ່ເນາະ. ຕອນນີ້ເຮົາກໍຮອດຫ້ອງນ້ຳແລ້ວທຸກຄົນເອີຍ. ເອົາໄກ່ກິນນ້ຳກ່ອນ ຫຼືວ່ານັ່ງພັກຜ່ອນກ່ອນ ຈັ່ງຊິໄປຕໍ່ນະ. ອາກາດມັນຮ້ອນຫຼາຍ. ໄກ່ເຮົາກໍເຫຼັ້ນໆເຢັນໆນະ ບາດນີ້ເຂ່ຍດິນຊາຍເຢັນໆ. ໄປ ບາດນີ້ເດີນທາງຕໍ່ທຸກຄົນ. ກຳລັງຮອດນານ້ອຍນາໃຫຍ່ທຸກຄົນເອີຍ ຫຼືວ່ານາຄາວກ່ອນກີ້ພຸ້ນແຫຼະ. ຜູ້ເຖົ້າຄົນແກ່ ຫຼືວ່າຕັ້ງແຕ່ພໍ່ແຕ່ແມ່ເພິ່ນກະມາເຮັດຢູ່ນີ້ເນາະ ແຕ່ກີ້ ມັນເປັນບ້ານເກົ່າເຂົາ ຫຼືວ່າໄຮ່ນາເກົ່າເຂົາຫັ້ນແຫຼະ. ຕອນນີ້ເຮົາກໍຮອດລະຫັງເປັນທີ່ຮຽບຮ້ອຍທຸກຄົນ ກໍຄືທ່າແກ້ງແກ່ນດອນແຫຼະທຸກຄົນ. ມາຮອດເຮົາກໍຊິພັກຜ່ອນກ່ອນ ອາບນ້ຳອາບໃນກ່ອນ. ໄກ່ເຮົາກໍຜູກໄວ້ໃຫ້ມັນເຢັນໆກ່ອນ ຈັ່ງຊິເດີນທາງນະ. ລໍຖ້າທີມງານເຮົາມາເລີຍ ທີມງານເຮົາກໍຍັງຂັບລົດໄຖມາຕາມຫຼັງມານະ. ໂອ້ ເປັນຈັ່ງໃດລະ? ໄຄ ຂ້ 2 ວັນເດ້. ໂອ້ ຫວ່ານຢາກິນແດ່ຕິ. ຊິລົງເມືອ ເອົ້າ ຊິຮອດແລ້ວແຫຼະ. ຄືເພິ່ນກໍມາຫາຢູ່ຫາກິນຄືກັນທຸກຄົນເອີຍ. ເພິ່ນໄຂ້ ຊິພາກັນເມືອແດ່ແຫຼະ ໄຂ້ 2 ວັນແລ້ວ ຍັງບໍ່ທັນສ່ວງຢູ່. ເອົ້າ ບາດນີ້ໄດ້ຍິນສຽງລົດທີມງານເຮົາມາແລ້ວ. ໂອ້ຍ ຊິໄດ້ກິນເຂົ້າແລ້ວບາດນີ້ທຸກຄົນເອີຍ. ໂອ້ ຫິວເຂົ້າຈົນລຸກບໍ່ໄດ້ເລີຍ. ໂອ້ ຜ່ານໝ່ອງຄັກຄືເກົ່າ. ຈອດ ຈອດ. ໂອ້ ໂອ້ຍ ໄປບໍ່ໄດ້ ມາຮອດນີ້ໄປບໍ່ໄດ້ ຫິວເຂົ້າ. ຮອດນີ້ແຫຼະ ລົດຮອດນີ້ແຫຼະ. ເອົ້າ ທີມງານເຮົາກໍມາຮອດແລ້ວບາດນີ້. ເຫັນບໍ່ ຜູ້ເມືອສອງຄົນ ນອນໄຂ້ສອງມື້ແລ້ວ. ເບິ່ງ ຊອກເຂົ້າຊອກນ້ຳກິນກ່ອນ ນີ້. ໂອ້ຍ ແຈ່ວຄືເກົ່າ. ເອົາແບບວ່າຜ່ານໄຟໄປແລ້ວກໍກິນເລີຍໂລດໄດ໋. ແຕ່ວ່າມັນຫຍ້ຳໄດ້ຮະ. ເອົາແນວນັ້ນບໍ່? ໂອ້ຍ ເອົາແບບງ່າຍໆ. ໜັງອັນນີ້ກໍຖອດເອົາ. ບາດນີ້ຫຼັງຈາກກິນເຂົ້າກິນນ້ຳແລ້ວ ເດີນທາງຕໍ່ທຸກຄົນເອີຍ. ກິນເຂົ້າກໍກິນກັບແຈ່ວປາແດກຫັ້ນແຫຼະ ໃຄແນ່ແຕ່ວ່າມີໝາກແຕງລອງນຳ. ໄປ ມາຮອດບ່າວສັນຍາແລ້ວບັດນີ້. ຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ຍັງ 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 ໜຶ້ງເຂົ້າຖ້າເດ້ນີ້ຮະ. ໂອ້ ພໍດີທີມງານມາແລ້ວກໍກິນເຂົ້າກິນນ້ຳແລ້ວກໍໄປເລີຍ. ໂອເຄ ໂອເຄ. ຍັງກາງມອງໄວ້ອີກບໍ່? ກາງມອງໄວ້. ໂອ້ ມີຜັກໜາມອີກ. ມີຜັກໜາມ. ຖ້າລົດເຂົາລົງນາຍພານ. ໂອ້ ລົດເຂົາລົງຕັ້ງຫຼາຍຄັນ. ປະໄວ້ນີ້ເນາະ. ເຂົ້າບໍ່? ແມ່ນ. ປະໄວ້ຫັ້ນແຫຼະ. ມາຮອດເພິ່ນກະໜຶ້ງເຂົ້າໜຶ້ງນ້ຳ ຈົ່ມຢູ່ໃດ. ໂອ້ ບ່າວສັນຍາໜຶ້ງເຂົ້າກິນເອງໃຄຢູ່ດອກ ຢ້ານຫິວເຂົ້າ. ໂອ້ ຈົ່ມຢູ່ບໍ່? ເອົ້າ ບັກທອງເຫຼືອງ ບັກການກໍມາເພີ່ມອີກ ເຖິງບັກຫຼາຍລຳ. ບ່າວສັນຍານີ້ຮະ. ໂອ້ຍ ນ້ຳສ້າງເຮົາກໍໃສແຫຼະ. ເຈົ້າບໍ່ຂວດນີ້? ຂ້ອຍໃນຂວດ. ເອົາຂວດໃໝ່ເນາະ. ນີ້ ນ້ຳກໍມີກິນສະອາດເລີຍບາດນີ້ທຸກຄົນເອີຍ. ຊຸດກ່ອນຫັ້ນນ້ຳຢູ່ພີ້ ຢູ່ພີ້ ທີ່ນີ້ບ່ອນນ້ອງໝາເຮົາລົງນີ້. ບັດມາງວດນີ້ບົກເບິດແລ້ວ ບໍ່ໄດ້ມາເຫິງແລ້ວ ປະມານເກືອບເດືອນທຸກຄົນເອີຍເນາະ. ໂອ້ຍ ມາຮອດຖຽງແລ້ວ. ເອົ້າ ບັດນີ້ເຮົາກໍຊິຫາພັກຜ່ອນ ກິນເຂົ້າກິນນ້ຳແລ້ວ ຊິໄປຢາມກັບຫຼັກເຮົາຕໍ່ນະ. ໂອ້ ມາຮອດກໍທຳຄວາມສະອາດກ່ອນ. ໄປອັນນັ້ນ ໂອ້ ຍັງຕໍ່ ຍັງຕໍ່ໄດ້ຢູ່. ອາບນ້ຳໃຫ້ໄກ່ກ່ອນ. ແມ່ນບໍ່ລົດທີມງານເຮົາ? ມື້ອື່ນເຊົ້າພຸ້ນແຫຼະຈັ່ງຊິຕໍ່ນີ້. ຄືກັນລະ ໄປນັ່ງນຳກັນເນາະ. ຫື? ເນາະ ນັ່ງໃໝ່ບໍ່? ຂ້ອຍຊິໄປຢາມກັບຫຼັກຂ້ອຍກ່ອນ. ກະຢາມກັບຫຼັກກໍໄປນັ່ງເລີຍແຫຼະວະ. ໄປນຳກັນຫັ້ນແຫຼະ ເຮົາສອງຄົນ. ຄົງໃຫ້ອັນນັ້ນໄດ້ຮູ້ຢູ່ຕິ. ຮູ້. ໄດ້ບໍ່ຫຼາຍທຸກຄົນເອີຍ. ຊິເຮັດໄປໄດ້ກິນໃນພາດອັນນີ້. ຫື? ເຈົ້າຄິດວ່າ? ດຽວຖ້າທີມງານເຮົາມາກ່ອນ. ບາດນີ້ ຫຼັງຈາກເຮົາພັກຜ່ອນ ຫຼືວ່າກິນກາຟອກກາເຟແລ້ວ ໄປຕໍ່ບາດນີ້ທຸກຄົນ. ພຸ້ນແຫຼະ ໄປເບິ່ງກັບຫຼັກເຮົາ ຫຼືວ່າບ່ວງເຮົານີ້ທຸກຄົນເນາະ. ໂອ້ຍ ປະມານເດືອນໜຶ່ງແຫຼະ ບໍ່ໄດ້ມານີ້ ບໍ່ໄດ້ມານານ ຈັກວ່າຖືກເນົ່າເບິດແລ້ວບໍ່ຈັກທຸກຄົນເອີຍເນາະ. ກໍຄືເຮົາເກີດອຸບັດຕິເຫດ ເຮົາກໍເລີຍບໍ່ໄດ້ມາທຸກຄົນເນາະ. ແຕ່ວ່າເຮົາກໍມາຄັ້ງແລກໃນເດືອນນີ້ນະ. ນີ້ ໄປກັບບ່າວສັນຍາ ໄປມື້ນີ້ ເດີນສາຍກັບບ່າວສັນຍາ. ເອົ້າ ໂຊກຊິໝານໄປລຸ້ນນຳກັນນະທຸກຄົນເອີຍເນາະ. ຖືວ່າເຮົາມາງວດນີ້ກໍມາກັນເຈັດຄົນທຸກຄົນ ແລ້ວກໍນ້ອງໝາອີກເຈັດໂຕເນາະ ລວມແລ້ວກໍ 14 ຊີວິດທຸກຄົນເອີຍ. ມາຫາກິນຫາຢາກນີ້ແຫຼະ ຢູ່ປະມານ ສາມສີ່ຄືນນີ້ແຫຼະທຸກຄົນເນາະ. ຖືວ່າຖ້າວ່າໝານເຮົາກະໄດ້ລົງແລ້ວທຸກຄົນ ຖ້າວ່າບໍ່ໝານເຮົາກະຢູ່ຈົນໝານພຸ້ນແຫຼະທຸກຄົນ. ເບິ່ງ ນີ້ຮອດກັບດັກເຮົາແລ້ວ ຫຼັງຈາກເຮົາບໍ່ໄດ້ຢາມເຫິງເປັນເດືອນທຸກຄົນ. ໂອ້ ມັນມາແມະນີ້ໄດ໋ທຸກຄົນ ນີ້ ແຕ່ວ່າມັນບໍ່ຂຶ້ນໄປຫາກັບດັກເຮົາ ນີ້ ຮອຍມັນແມະ ນີ້ ກັບດັກເຮົາຢູ່ນີ້. ມັນບໍ່ຂຶ້ນໄປຢຽບຊ້ຳ ມັນເລາະຫຼິ້ນນຳຫ້ອງ ນີ້ ມັນບໍ່ຂຶ້ນໄປ. ເອົ້າ ບາດນີ້ໄປຕໍ່ຫຼັງທີສອງຕໍ່ ບາດນີ້ຊິເປັນຈັ່ງໃດຫຼັງທີສອງນີ້. ມາກໍຈົນມືດຈົນຄ່ຳທຸກຄົນເອີຍ. ຫຼັງທີສອງກໍບໍ່ທຳງານທຸກຄົນເອີຍ ມີແຕ່ຮອຍໄກ່ເຂ່ຍ ນີ້ ບໍ່ທຳງານຊ້ຳ. ວ້າຍ ນຶກວ່າມັນຊິທຳງານແລ້ວ. ເອົ້າ ລົງຫຼັງສຸດທ້າຍ ຫຼັງທີສາມ ບາດນີ້ນ້ຳກໍບົກເບິດແລ້ວ ຫຼັງຈາກເຮົາມາຕອນນັ້ນ ໂອ້ຍ ນ້ຳເຕັມເບິດແຖວນີ້. ໂອ້ ໝູລົງເລີຍທຸກຄົນ. ນີ້ຮອຍໝູລົງ ຮອຍມັນລົງ ນ້ຳມັນບົກແຮງແລ້ວທຸກຄົນ. ນີ້ຮອຍມັນເດັ່ນ ນີ້ ໝູໂຕນີ້ຄືຊິໃຫຍ່ຂະໜາດເນາະ. ມັນໄປລຸ້ນຫຼັງທີສາມທຸກຄົນ ຫຼັງສຸດທ້າຍນະ ວ່າຊິເປັນຈັ່ງໃດ. ນ້ຳບົກເບິດແລ້ວ. ປູປານານ້ຳກໍຫຼາຍເດ້ນີ້ ໃນວັງໂຕນີ້. ໂອ້ ກົກຂຽດກໍບໍ່ອຶດ. ເອົາ ມາລຸ້ນຫຼັງສຸດທ້າຍກັນທຸກຄົນ ວ່າຊິເປັນແບບໃດເນາະ ວ່າຊິໝານຫຼືບໍ່ໝານ. ຍ່າງກໍຈົນເມື່ອຍ ເຫື່ອແຕກເຫື່ອແຕນ ອາກາດກໍຮ້ອນໆ ທຸກຄົນເດ້. ບໍ່ທຳງານຄືເກົ່າທຸກຄົນເອີຍ ຫຼັງສຸດທ້າຍ ຖືວ່າເບິດສິດບາດນີ້. ແກງໃຫ້ດີກ່ອນ ໄມ້ຕົກໃສ່. ເມື່ອຍ ເພື່ອຊິຍ່າງຮອດ. ຖືວ່າເຮົາກະມາຢາມກັບດັກ ເຮົາກະບໍ່ທຳງານຈັກຫຼັງນະ ສີ່ຫຼັງບໍ່ທຳງານຈັກພໍຫຼັງເລີຍທຸກຄົນເອີຍ ເພາະວ່າໝູມັນບໍ່ທ່ຽວເນາະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ.